ພື່ອນໆຈາກອາລີຟາມ ຫຼາຍຄົນກໍອາດຈະຮູ້ເນາະ ອາລີຟາມຂາຍຕູ້ຟັກໄຂ່ເຈົ້າເນາະ ແຕ່ວ່າອັນໜຶ່ງທີ່ອາລີຟາມເຮັດແລ້ວກໍສົ່ງຕະຫຼອດເນາະ ກໍແມ່ນຄອກອະນຸບານເດີເຈົ້າເດີ. ສຳລັບຄອກອະນຸບານນີ້ ອາລີຟາມແນະນຳເລີຍເຈົ້າເນາະ ເພາະວ່າເວລາເຮົາຟັກອອກມາເຈົ້າເນາະ ການອະນຸບານແບບທຳມະຊາດນີ້ຈະສິ້ນເປືອງໄຟຄ່ອນຂ້າງຫຼາຍເລີຍລະເຈົ້າເນາະ ເພາະວ່າເຮົາຢ່ອນເບິດມື້ເບິດເວັນ ມັນຕັດບໍ່ໄດ້ເຈົ້າເນາະ. ແຕ່ຄອກອາລີຟາມນີ້ເຈົ້າ ຄອກອະນຸບານອາລີຟາມນີ້ເປັນລະບົບອໍໂຕ້ເດີເຈົ້າເດີ. ໜຶ່ງ ນ້ຳ ເຮົາໃຫ້ນ້ຳແບບອັດຕະໂນມັດເຈົ້າ ມັນຈະມີກອກນ້ຳໃຫ້ໄກ່ກິນເຈົ້າເນາະ ຕອດນ້ຳກິນ ແລ້ວກໍຕໍ່ມາແມ່ນລະບົບຕັດໄຟອັດຕະໂນມັດ ມັນບໍ່ເປີດເບິດມື້ເບິດເວັນເຈົ້າ ຮອດອຸນຫະພູມແລ້ວມັນກໍຕັດເຈົ້າເນາະ. ນ້ຳກໍຈະຄ້າງໄວ້ຢູ່ໃນກອກຫັ້ນເນາະ ໃຫ້ມັນກິນເຈົ້າ. ສະນັ້ນມັນຈະອຸ່ນເດີເຈົ້າເດີ ໄກ່ນີ້ມັນຈະອຸ່ນເນາະ ເໝືອນກັບມັນຢູ່ໃນອັນນະ ເອິກຂອງແມ່ເປັດຄືກັນເຈົ້າເນາະ. ອາລີຟາມກໍໃຊ້ມານີ້ ຫ້ວຍ ຫຼາຍປີເຕີບແລ້ວເນາະເຈົ້າເນາະ ຊິເຂົ້າປີທີ 6 ທີ 7 ແລ້ວໄດ໋ເຈົ້າເນາະ ກໍໃຊ້ງານດີຫຼາຍເຈົ້າເນາະ. ອາລີຟາມຢາກແນະນຳໃຫ້ໃຊ້ເດີເຈົ້າເດີ ເປັດໄກ່ເກີດມານີ້ເກືອບວ່າໄດ້ເບິດເລີຍລະເຈົ້າ ແຂງແຮງດີຫຼາຍເຈົ້າເນາະ. ເອົາມາໃສ່ໃນຄອກອະນຸບານ ເກີດມາປຶບ ຂົນແຫ້ງແລ້ວເອົາມາໃສ່ໂຕນີ້ເລີຍເຈົ້າເນາະ ຮັບຮອງເລີຍວ່າກຳໄລເພີ່ມຂຶ້ນແນ່ນອນ ເພາະວ່າຊຸດໜຶ່ງຖ້າເຮົາລ້ຽງແບບອະນຸບານແບບທຳມະຊາດນີ້ ມັນມັກຕາຍເນາະເຈົ້າ ຕາຍເທື່ອລະສີ່ ເທື່ອລະຫ້າ ເທື່ອລະ 10 ຊຸມນັ້ນແຫຼະມັນຄືກຳໄລທີ່ເຮັດໃຫ້ເຮົາເສຍໄປເຈົ້າເນາະ. ການທີ່ຮັກສາໄດ້ດີເຈົ້າເນາະ ມັນກໍຈະຊ່ວຍໃຫ້ຜົນຜະລິດເຮົາເພີ່ມຂຶ້ນ ກຳໄລກໍຈະໄດ້ຫຼາຍຂຶ້ນເດີ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເຈົ້າເນາະ ລອງໃຊ້ເບິ່ງເດີເຈົ້າເດີ.